ແນະນຳເລີຍ ຄອນໂດອາພາດເມັນທີ່ງາມຫຼູຫຼາ ແລ້ວກໍລະດັບມາດຕະຖານສາກົນເລີຍ. ໄປເບິ່ງນຳກັນ. ເລີ່ມຈາກຫ້ອງໃນການອອກແບບ ຫຼືວ່າອາກາດໃນການຖ່າຍເທນີ້ສະດວກສະບາຍແຮງ. ແລ້ວກໍຫ້ອງທີໜຶ່ງນີ້ຈະເປັນຂະໜາດໜຶ່ງຫ້ອງນອນ. ເຂົ້າໄປເບິ່ງດ້ານໃນກັນເລີຍເນາະ. ດ້ານໃນກໍຈະມີປະຕູຮົ້ວ ກໍຈະກວ້າງເນາະ ເອົາໄວ້ເກີບ ເອົາໄວ້ລົດທົກລົດຖີບຂອງເຮົາກໍແລ້ວແຕ່ເນາະ ບາງຄົນກໍມັກລົດຖີບ. ກ່ອນທີ່ເຂົ້າມາຫາຫ້ອງພີ່ນ້ອງເນາະ ກໍຈະມີປະຕູ ເອີ້ນວ່ານີ້ກໍສາມາດສະແກນ ເອີ້ນວ່າມາສເຕີກາດຂອງເຮົາ ແລ້ວກໍສະແກນລາຍນິ້ວມືເນາະ ໃສ່ລະຫັດຕ່າງໆ ຈຶ່ງສາມາດເຂົ້າໄປສູ່ດ້ານໃນໄດ້. ເອີ້ນວ່າປະຕູນີ້ກໍບໍ່ທຳມະດາ ໄຂປະຕູປຸບ ດອກໄຟກໍຈະຮຸ່ງອັດຕະໂນມັດເນາະ. ຫ້ອງນີ້ໃຫຍ່ແຮງ ກວ້າງແຮງເນາະ ເບິ່ງຕົວຈິງບອກໄວ້ເລີຍວ່າກວ້າງແລ້ວກໍໃຫຍ່ເນາະ ຈະມີຈໍທີວີຂະໜາດໃຫຍ່ໃຫ້ເຮົາໄດ້ເບິ່ງ ເອີ້ນວ່າສະຫວັດຫູສະຫວັດຕາກັນໄປເລີຍເນາະ. ມາເບິ່ງໃນເລື່ອງຂອງຫົວຕຽງ ສຳລັບບາງຄົນທີ່ວ່າມັກອ່ານໜັງສືເນາະ ຕຽງກໍຈະນຸ້ມນະ ເວລາເຮົາອ່ານໜັງສືປຸບກໍຈະມີໄຟໃຫ້ກັບຊ່ອງອ່ານໜັງສືບໍ ຈັ່ງຊີ້ ສາມາດປິດເປີດໄດ້ສະດວກສະບາຍເນາະ. ແລ້ວກໍຕໍ່ມາ ບັດນີ້ກໍຄືຜູ້ຍິງທີ່ຂາດບໍ່ໄດ້ໃນ ມັກໃນເລື່ອງຂອງການແຕ່ງນົງແຕ່ງໜ້າເນາະ ກໍຈະມີໂຕະໃຫ້ເຮົາແຕ່ງໜ້າໃນຕົວເລີຍເນຍ ຖືວ່າງາມແຮງຄັກແຮງເນາະ. ແລ້ວຕໍ່ມາເຮົາມາເບິ່ງໃນເລື່ອງຂອງລະບຽງດ້ານນອກ ອາກາດກໍເອີ້ນວ່າສະດວກສະບາຍເນາະ ອາກາດທີ່ວ່າເຢັນຈ່ອຍໆເຂົ້າມາເນາະ ກໍຈະມີຕູ້ຊັກຜ້າ ມີກ໊ອກນ້ຳໃຫ້ເຮົາ ແລ້ວກໍມີບ່ອນເນັ້ນດອກຟົງດອກໄຟ ບ່ອນຕາກເຄື່ອງເນາະ. ດ້ານລຸ່ມກໍຈະຫຼຽວເຫັນເບິ່ງບ່ອນອາບນ້ຳ ແລ້ວກໍທິວທັດທີ່ວ່າງົດງາມເນາະ. ແລ້ວເຂົ້າມາດ້ານໃນ ເຮົາຊິພາໄປເບິ່ງບ່ອນແຕ່ງ ເອີ້ນວ່າບ່ອນແຕ່ງກິນ ແລ້ວກໍບ່ອນໂຕະກິນເຂົ້າເນາະ. ນີ້ຈະເປັນໂຕະກິນເຂົ້າ ກິນເຂົ້າແລ້ວກໍຄວາມແຊບມັນກໍຂຶ້ນຢູ່ກັບວິວທີ່ເຮົາເບິ່ງ ເຫັນບໍ່ ເຫັນວິວເຫັນຫຍັງກໍອາຫານກໍຈະແຊບຂຶ້ນມາອີກ ເພີ່ມລົດຊາດເຂົ້າໄປເພີ່ມອີກພີ່ນ້ອງ. ແລ້ວກໍມາເບິ່ງຫ້ອງຄົວ ບອກໄວ້ເລີຍວ່າຫ້ອງຄົວນີ້ກວ້າງແຮງເນາະ ເນຍ ຫ້ອງຄົວນີ້ກວ້າງແຮງ ກວ້າງ ແລ້ວກໍກວ້າງແທ້ກວ້າງວ່າ ແລ້ວກໍລະບົບທຸກຢ່າງທັນສະໄໝໝົດເລີຍເນາະ. ແລ້ວກໍສາມາດຕັດຟືນຕັດໄຟອັດຕະໂນມັດ ຖ້າວ່າເກີດອີ່ຫຍັງຂຶ້ນມາ ອັກຄີໄພຕ່າງໆບໍເນາະ. ແລ້ວລະບົບເຕົາແກັສກໍຈະເປັນລະບົບເໝືອນກັບ ໃຊ້ເໝືອນກັບໄຟຟ້າເລີຍ ກ໊ອກນົງກ໊ອກນ້ຳສະດວກ ແລ້ວກໍສະອາດ ສາມາດດື່ມໄດ້ກິນໄດ້ເນາະ. ແລ້ວກໍເຄື່ອງທຸກຢ່າງທີ່ເຮົາເອົາມາໃຊ້ນີ້ເປັນຂອງແບຣນເນມທັງໝົດເລີຍ ນຳເຂົ້າຈາກເຢຍລະມັນ ແລ້ວກໍອີຕາລີເນາະ. ເນຍ ບອກໄວ້ເລີຍວ່າທັນສະໄໝຫຼູຫຼາ ແລ້ວກໍລັກຊູຣີ ທຸກຢ່າງທັງໝົດຄົບຈົບຢູ່ທີ່ນີ້ເລີຍເນາະ ເລື່ອງຂອງຄວາມສະດວກສະບາຍ ສະບາຍດີ.